ມື້ນີ້ກໍເປັນວັນທີ 28 ເນາະພີ່ນ້ອງເນາະ. ວັນທີ 28 ມັ້ງ ວັນເກີດປູ່ ຫຼືວັນທີ 27 ນ້ອງໃຈກໍລືມແລ້ວເນາະພີ່ນ້ອງເນາະ. 28 ເນາະພີ່ນ້ອງ. ນ້ອງໃຈກໍຂໍອວຍພອນໃຫ້ປູ່ພີ່ນ້ອງຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງ. ວັນເກີດນີ້ ປີນີ້ ວັນເກີດປີນີ້ ໄດ້ຄົບອາຍຸ 64 ຫຼື 67 ປະມານນີ້ແຫຼະພີ່ນ້ອງ ອາຍຸເພິ່ນພີ່ນ້ອງ. ຂໍໃຫ້ເພິ່ນຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ. ເພິ່ນປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ທຸກສິ່ງທຸກປະການ ການງານຂໍໃຫ້ຮຸ່ງເຮືອງ ແລະກະຂໍໃຫ້ແມ່ປູ່ສຸຂະພາບຮ່າງກາຍແຂງແຮງຄືກັນ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ. ຂໍໃຫ້ການງານ ແລະກະເຮັດຫຍັງກໍຂໍໃຫ້ເງິນໄຫຼສູ່ຕົວ ແລະກະເຮັດຫຍັງກໍມີຄົນຮັກຄົນແພງເນາະພີ່ນ້ອງເນາະ. ກໍສາທຸ ຂໍໃຫ້ເພິ່ນ ວັນເກີດນີ້ຂໍໃຫ້ປູ່ອາຍຸຕໍ່ຫຼາຍປີເນາະພີ່ນ້ອງເນາະ ບໍ່ຕ້ອງແກ່ໄວ. ຢູ່ກັບນ້ອງສົມໃຈກ່ອນ ຢູ່ເບິ່ງປ້ານ້ອງໃຈພີ່ນ້ອງເອີຍ. ນ້ອງໃຈກໍມີແຕ່ເພິ່ນນັ້ນແຫຼະບອກສອນພີ່ນ້ອງ. ກໍຂອບໃຈຫຼາຍເນາະພີ່ນ້ອງ ທີ່ຜ່ານມາທີ່ສອນນ້ອງໃຈ ແລ້ວກໍບອກ ແລ້ວກໍເຮັດຊ່ອງນີ້ກໍເປັນເພິ່ນນະພີ່ນ້ອງ ບອກທຸກຢ່າງໃຫ້ FC ກໍເປັນເພິ່ນພີ່ນ້ອງ ບອກນັ້ນບອກນີ້ພີ່ນ້ອງ. ເພິ່ນມາເປັນຜູ້ຈັດການນ້ອງໃຈ ຫຼືແບບສົ່ງຂອງສົ່ງຫຍັງ FC ຈະສົ່ງກໍເພິ່ນຈັດການໃຫ້ເນາະພີ່ນ້ອງ. ມີແຕ່ເພິ່ນແຫຼະຈັດການໃຫ້ນ້ອງໃຈພີ່ນ້ອງ. ກໍຂອບໃຈຫຼາຍໆເດີ ທີ່ຮັກແພງນ້ອງໃຈສ່ຳລູກສ່ຳຫຼານເພິ່ນ. ໂອ້ ແບບຮັກແພງເນາະພີ່ນ້ອງ ຮັກແພງກະທັ່ງແບບນີ້ແຫຼະພີ່ນ້ອງ. ຟັງເຮັດຫຍັງກະເພິ່ນຈະຄອຍເຊັດເນາະພີ່ນ້ອງ ເຊັດບອກເລື່ອງນັ້ນພີ່ນ້ອງ ເຊັດ ກໍຄືແບບນັ້ນເລີຍພີ່ນ້ອງເນາະ ບອກສອນຄືແບບພໍ່ແບບພີ່ນ້ອງ ຄືຄົນຜູ້ໃຫຍ່ໃຈດີທີ່ຮັກແພງນ້ຳໃຈທີ່ສຸດພີ່ນ້ອງ. ຂໍຂອບໃຈເພິ່ນຫຼາຍໆພີ່ນ້ອງ ຂໍເວົ້າຊ້ຳໆເດີພີ່ນ້ອງເນາະ. ເອົາພີ່ນ້ອງ ສ່ຳນີ້ນະພີ່ນ້ອງເອີຍ ນ້ຳໃຈ. ສະບາຍດີພໍ່ແມ່ພີ່ນ້ອງ ມື້ນີ້ເຮົາມາອວຍພອນວັນເກີດປູ່ ຂໍໃຫ້ຊີວິດປູ່ຮຸ່ງເຮືອງ ຂໍໃຫ້ສຸຂະພາບປູ່ແຂງແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ສຸຂະພາບສິ່ງໃດຂໍໃຫ້ໄດ້ສິ່ງນັ້ນ ທຸກສິ່ງທຸກປະການ ສາທຸ ມີຄວາມສຸກ ຂໍໃຫ້ອາຍຸປູ່ໝື່ນຍືນ. ປູ່ປີນີ້ຂໍສຸຂະພາບຮ່າງກາຍແຂງແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ທຸກສິ່ງທຸກຢ່າງ ຂໍໃຫ້ປູ່ມີຄວາມສຸກຕະຫຼອດໄປ ສາທຸ. ສະບາຍດີເນາະພໍ່ແມ່ພີ່ນ້ອງ, ມື້ນີ້ນ້ອງໃບຈະຂໍອວຍພອນໃຫ້ປູ່ເນາະ, ຂໍໃຫ້ຊີວິດປູ່ຮຸ່ງເຮືອງເນາະ, ຂໍໃຫ້ສຸຂະພາບປູ່ແຂງແຮງ, ຄວາມເຈັບຢ່າໃຫ້ໄດ້, ຄວາມໄຂ້ຢ່າໃຫ້ມີ, ຂໍໃຫ້ປູ່ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເນາະ, ທຸກສິ່ງທຸກປະການ ຂໍໃຫ້ປູ່ຢູ່ດີມີແຮງເນາະ, ຂໍໃຫ້ປູ່ມີຄວາມສຸກເນາະ, ສາທຸ. ຂໍຂອບໃຈພີ່ນ້ອງຫຼາຍທີ່ບໍ່ປະບໍ່ຖິ້ມນ້ຳໃຈ ຍັງຢູ່ໃນຊ່ອງນ້ຳໃຈ ຕິດຕາມນ້ຳໃຈຕໍ່ໆໄປພີ່ນ້ອງ. ນ້ຳໃຈກໍຂໍໃຫ້ພີ່ນ້ອງຕິດຕາມນ້ຳໃຈຫຼາຍໆເດີ. ຂອບໃຈຫຼາຍພີ່ນ້ອງ. ແລ້ວພີ່ນ້ອງ ຄລິບນີ້ຂໍລາໄປກ່ອນ. ຖ້າໃຜຊອບກໍຝາກກົດໄລ ກົດແຊ ກົດຕິດຕາມທາງຊ່ອງປູລິນ Channel. ສຳລັບຄລິບນີ້ນ້ຳໃຈຂໍລາໄປກ່ອນ. ສະບາຍດີພີ່ນ້ອງ. ບາຍບາຍ.